ລິມານສິນຄ້າ, ຜູກຂາດຕະຫຼາດ ແລະ ປະຕິເສດການຂາຍສິນຄ້າລະເມີດ ຈະຖືກປັບໃໝເລີ່ມຕົ້ນ 10 ລ້ານກີບ. ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການສະບັບເລກທີ 2246/ຫກ ລົງວັນທີ 25 ມິຖຸນາ 2026 ເລື່ອງຫ້າມຈຳກັດການແຂ່ງຂັນທາງທຸລະກິດ ແລະ ພຶດຕິກຳທີ່ເປັນການສວຍໃຊ້ຄອບຄອງຕະຫຼາດ ແລະ ຜູກຂາດຕະຫຼາດ ເພື່ອຈັດຕັ້ງປະຕິບັດກົດໝາຍວ່າດ້ວຍການແຂ່ງຂັນທາງທຸລະກິດ ສະບັບເລກທີ 60/ສພຊ ລົງວັນທີ 14 ກໍລະກົດ 2015 ແນໃສ່ເຮັດໃຫ້ການຕິດຕາມກວດກາການລະເມີດການແຂ່ງຂັນທາງທຸລະກິດໃຫ້ມີປະສິດທິຜົນຄື ໜຶ່ງ ບັນດາຫົວໜ່ວຍວິສາຫະກິດ, ຫ້າງຮ້ານ, ສູນການຄ້າ, ຮ້ານສັບພະສິນຄ້າ, ຮ້ານຂາຍຍົກຂາຍຍ່ອຍ, ໂຮງແຮມ, ຮ້ານອາຫານ ແລະ ຮ້ານບັນເທີງ ທີ່ຈຳໜ່າຍຜະລິດຕະພັນໂດຍກົງໃຫ້ກັບຜູ້ຊົມໃຊ້ສຸດທ້າຍໃນຂອບເຂດທົ່ວປະເທດ ໃຫ້ປະຕິບັດຄື ໜຶ່ງນ້ອຍ ຫ້າມຈຳກັດການເຂົ້າເຖິງຕະຫຼາດຂອງສິນຄ້າ ແລະ ການບໍລິການ ເຊັ່ນ ການກຳນົດລາຄາທີ່ບໍ່ເປັນທຳ, ການຈຳແນກປະຕິບັດທີ່ເປັນການກີດກັ້ນ ຫຼື ຂັດຂວາງການເຂົ້າເຖິງຕະຫຼາດ, ການຈຳກັດປະລິມານສິນຄ້າ ແລະ ການບໍລິການໃດໜຶ່ງ ຫຼື ອະນຸຍາດໃຫ້ສິນຄ້າ ແລະ ການບໍລິການຍີ່ຫໍ້, ໂລໂກ້ ຫຼື ເຄື່ອງໝາຍການຄ້າດຽວເຂົ້າມາຈຳໜ່າຍໃນຮ້ານຂອງຕົນ ບົນພື້ນຖານພັນທະຜູກພັນໃນສັນຍາ ແລະ ນອກສັນຍາ ທີ່ເປັນການຈຳກັດການແຂ່ງຂັນທາງທຸລະກິດ, ຍົກເວັ້ນກໍລະນີຮ້ານອາຫານ, ຮ້ານກິນດື່ມ ຫຼື ຮ້ານຄ້າຂາຍຍ່ອຍທີ່ເປັນຕົວແທນຈຳໜ່າຍທາງການຄ້າທີ່ໄດ້ຮັບສິນຄ້າ ແລະ ສິດໃນການຈຳໜ່າຍສິນຄ້າ ຫຼື ບໍລິການ ໂດຍນຳໃຊ້ເຄື່ອງໝາຍການຄ້າ ແລະ ລະບົບບໍລິຫານຈາກຜູ້ມອບໃຫ້ເປັນຕົວແທນຈຳໜ່າຍທາງການຄ້າ, ອີງຕາມສັນຍາຕົວແທນຈຳໜ່າຍທາງການຄ້າ. ສອງນ້ອຍ ຫ້າມປະຕິເສດການຂາຍສິນຄ້າ ແລະ ການບໍລິການໃຫ້ລູກຄ້າ ໂດຍການຈຳແນກປະຕິບັດຍີ່ຫໍ້, ໂລໂກ້ ຫຼື ເຄື່ອງໝາຍການຄ້າຂອງສິນຄ້າ ແລະ ການບໍລິການໃດໜຶ່ງ. ສາມນ້ອຍ ບັນດາຫົວໜ່ວຍວິສາຫະກິດທີ່ມີພັນທະຜູກພັນໃນສັນຍານຳບໍລິສັດ, ຕົວແທນຈຳໜ່າຍ ຫຼື ພະນັກງານການຕະຫຼາດ ໃນການນຳໃຊ້ສິນຄ້າຍີ່ຫໍ້, ໂລໂກ້ ຫຼື ເຄື່ອງໝາຍການຄ້າໃດໜຶ່ງທີ່ເປັນປະເພດເຄື່ອງດື່ມທີ່ມີທາດເຫຼົ້າ ແລະ ຢາສູບເຂົ້າມາຈຳໜ່າຍພາຍໃນຮ້ານຂອງຕົນ, ຕ້ອງມີສັນຍາຊື້ຂາຍລົງນາມລະຫວ່າງຜູ້ຊື້ກັບຜູ້ຂາຍ ແລະ ຕ້ອງເກັບຮັກສາໄວ້ເພື່ອແຈ້ງໃຫ້ເຈົ້າໜ້າທີ່ການຄ້າຊາບໃນເວລາລົງກວດກາ. ສອງ ກໍລະນີກວດພົບເຫັນພຶດຕິກຳທີ່ກຳນົດໄວ້ໃນຂໍ້ 1 ຂ້າງເທິງນັ້ນ ຈະຖືກປະຕິບັດມາດຕະການຄື ຄັ້ງທີ 1 ສຶກສາອົບຮົມກ່າວເຕືອນ ແລະ ເຮັດບົດບັນທຶກກວດກາ ແລະ ມີເວລາ 3 ເດືອນເພື່ອແກ້ໄຂນັບແຕ່ມື້ເຊັນບົດບັນທຶກກວດກາຄັ້ງທີ 1. ຄັ້ງທີ 2 ປັບໃໝ 10 ລ້ານກີບ ແລະ ສະເໜີໂຈະໃບອະນຸຍາດດຳເນີນທຸລະກິດທີ່ຕິດພັນກັບຂະແໜງການ ແລະ ມີເວລາ 3 ເດືອນເພື່ອແກ້ໄຂນັບແຕ່ມື້ເຊັນບົດບັນທຶກກວດກາຄັ້ງທີ 2. ຄັ້ງທີ 3 ປັບໃໝ 20 ລ້ານກີບ ແລະ ສະເໜີຍົກເລີກໃບອະນຸຍາດດຳເນີນທຸລະກິດ ແລະ ໃບທະບຽນວິສາຫະກິດ. ສາມ ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ ແຕ່ງຕັ້ງເຈົ້າໜ້າທີ່ການຄ້າ, ປະສານສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ, ນະຄອນ ແລະ ພາກສ່ວນກ່ຽວຂ້ອງ ລົງຕິດຕາມກວດກາ, ເກັບກຳຂໍ້ມູນບັນດາວິສາຫະກິດຫ້າງຮ້ານ, ສູນການຄ້າ, ຮ້ານສັບພະສິນຄ້າ, ຮ້ານຂາຍຍົກຂາຍຍ່ອຍ, ສະຖານທີ່ພັກແຮມ, ຮ້ານອາຫານ ແລະ ຮ້ານບັນເທີງໃນຂອບເຂດທົ່ວປະເທດ. ສີ່ ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ ສະຫຼຸບລາຍງານສະພາບການຈັດຕັ້ງປະຕິບັດແຈ້ງການສະບັບນີ້ໃຫ້ກົມການຄ້າພາຍໃນປະຈຳເດືອນຢ່າງເປັນປົກກະຕິ. ຫ້າ ແຈ້ງການສະບັບນີ້ມີຜົນສັກສິດພາຍຫຼັງ 90 ວັນ ນັບແຕ່ວັນທີ່ລົງລາຍເຊັນເປັນຕົ້ນໄປ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດຕາມເນື້ອໃນແຈ້ງການສະບັບນີ້ຢ່າງເຂັ້ມງວດ.